ສະບາຍດີ ສະບາຍດີພີ່ນ້ອງປ້ອງປາຍເບິດທຸກຄົນເດີ. ມື້ນີ້ສາວພູດອກອໍຊິພາມາເບິ່ງບັນຍາກາດໃນການແຫ່ບວດນາກເນາະ, ບວດນາກຊິເປັນພະເປັນເນນເນາະ ຢູ່ທີ່ເມືອງປາກລາຍ ຢູ່ທີ່ບ້ານກາງເນາະ ເມືອງປາກລາຍ ແຂວງໄຊຍະບູລີ. ຕອນນີ້ກໍພໍ່ແມ່ພີ່ນ້ອງ ເຖົ້າແກ່ລຸງຕາ ແມ່ປ້ານ້າສາວ ກຳລັງເຮັດກະກຽມເຄື່ອງເນາະ ທີ່ວ່າຈະແຫ່. ອັນນີ້ກໍຈະເປັນພາຍໃນວັດຂອງເຮົາເນາະ. ມື້ນີ້ກໍລືມອີກແລ້ວ ລືມໄມຫັ້ນນະ. ໂອ້ຍ ຂ້ອຍຄືເປັນຄົນຂີ້ລືມແທ້ວ່າເນາະ. ຜົມຂ້ອຍ ຝົນຕົກຫ່ຳເນາະ ຝົນຕົກຫ່ຳເອົາແທ້ເອົາວ່າ. ລາວເອົາໄປແລ້ວ. ບໍ່ ອັນເຂົ້າໜຶ້ງຢູ່ພຸ້ນແລ້ວ ສານ້ຳໜຶ້ງເຂົ້າໃຫ້ໄປແລ້ວ. ຕົວນີ້ແມ່ນໝໍ້ແກງເນາະ ໝໍ້ອ້ອມ ເຮັດໃຫຍ່ໆ. ແມ່ຄົວເນາະ ກຳລັງຂົ້ວລາບຢູ່. ລາບຊີ້ນຄວາຍ ໄຊຍະບູລີ. ຈົ່ງໄວ້ຫຍັງ? ຈົ່ງກິນອັນຫຍັງ? ຈັກບໍ່ຢາກໄດ້ບໍ່ໄດ້. ຢູ່ວັດມີທັງປາຄວາດິບໆໆຢູ່ໄດ້ບໍ່? ບໍ່ລະ ເອົາໄປຢ່າງນີ້. ເຄື່ອງເຮົາກໍຈະຕ່າງໃສ່ລົດໄປເນາະ. ສຳລັບເຄື່ອງເຮົາຈະຕ່າງໃສ່ລົດໄປເນາະ. ໃສ່ອັນນີ້ໄປວັດພຸ້ນລະ ໄປໃຕ້ໆພຸ້ນເນາະ. ອັນນີ້ກະຄົວກິນອີ່ຫຍັງຢູ່ເຮືອນເໜືອພີ້. ຫຼັງຈາກທີ່ກິນເຂົ້າກິນນ້ຳແລ້ວ ເພິ່ນຈະແຫ່ເນາະ. ບໍ່ໄດ້ເຮັດໃຫຍ່ເດີ ງານນີ້ເຮັດນ້ອຍໆ ຕາມພາສາບ້ານເຮົານີ້ແຫຼະເນາະ. ເທິງກະເອົາລົດໃຫຍ່ໄປເນາະ ຂ້ອຍຊິເອົາລົດຈັກນຳໄປ. ນີ້ກໍຈະເປັນພໍ່ເຖົ້າ ຜູ້ເຖົ້າຜູ້ແກ່ເນາະ ເພິ່ນກະກຽມການແຫ່. ຍິ້ມໃສ່ກ້ອງໄດ້ວ່າປ້າໃຫຍ່ນີ້ ເປັນນາກນ້ອຍເນາະ. ເປັນຈັ່ງໃດ ຄວາມຮູ້ສຶກ ດີໃຈບໍ່? ດີໃຈ. ດີໃຈທີ່ຫຍັງ? ທີ່ຊິໄດ້ບວດນະ. ດີໃຈທີ່ໄດ້ບວດ. ຄັນບວດແລ້ວກໍຢູ່ໃນສິນໃນທຳເດີ. ນີ້ກໍຈະເປັນພາຂວັນເນາະ ພາຂວັນ. ອີພໍ່ລາວຄ່າອັນນັ້ນ ຄ່າ ເສັງ ຄ່າເສັງ ເສັງ ມ.4 ຄ່າເສັງ ມ.4 ແມ່ນ ບ້ານນີ້ ເສັງມື້ນີ້. ໄປວ່າຫວາ ອັນນີ້ 700,000. ອັນນີ້ແມ່ນຖົງເປັງເນາະ ຖົງເປັງ ຖົງອັນ ຖົງເປັງໃຫ້ອັນ ໃຫ້ພະເນນເພິ່ນເນາະ. ໃສ່ຖົງເປັງໃຫ້ຫຼານເນາະ. ເອົາໃສ່ຕາມແຮງ ກຳລັງແຮງ ກຳລັງຊັບເຮົາເນາະ. ໃສ່ຫຼາຍກໍມີໄດ້ບຸນຫຼາຍ ໃສ່ໜ້ອຍກໍໄດ້ບຸນຫຼາຍຄືກັນ. ນີ້ກໍໄດ້ເລີ່ມເຮັດພິທີບວດແລ້ວເນາະ. ຄອບຄົວ ແມ່ບວດຂຶ້ນໄປເລີຍ ໄປນັ່ງທາງໜ້າພຸ້ນນະ ໄອ້ຫຳກໍໄປທາງໜ້າ ອັນນັ້ນນະ ອອກໄປ ອອກໄປພຸ້ນເດ້ ອັນນັ້ນ ຫຳກໍໄປທາງໜ້າພຸ້ນ. ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສາທຸ ສາທຸ ສັກເກ ກາເມ ຈາ ຮູເປ ສິລິ ສິຂາ ລະຕະເຕ ຈັນຕາ ລິຂີ ວິມາເນ ທີເປ ລະເທ ຈະ ກາເມ ກະໂລ ວະນະ ກະຫາເນ ອາຣາເມ ເຂດເຕ ພົມມາ ອາຈາຍັນໂຕ ເທວະ ສາລະດາລະວິສະມິ ຍັກຂາ ກັນທັບປະນາຄາ ທິທັນຕາ ສັນຕິເກ ຍັງ ມຸນີລະວະຈະນັງ ສາທະໂວ ເມ ສຸນັນຕຸ ທຳມະສາວະນັງ ກະໂລ ຍັດຖາ ຄັນຕາ ທຳມະສາວະນັງ ກະໂລ ທີ່ໃດ ນຳໄດ້ເປັນຄວາມຮູ້ ຄວາມແກ່ທີ່ວ່າຢູ່ບ້ານເຮົານີ້ ບໍລິເວນທີ່ຂໍອະນຸໂມທະນາ ລົງມາເປັນສັກຂີພະຍານໃຫ້ແກ່ພວກຂ້ານ້ອຍທັງຫຼາຍ ຄອບຄົວພາຍໃນ ມື້ນີ້ວັນນີ້ແກ່ຄວາມລາເດີ. ໂອເຄ ໂອ້ ມີກະສາທຸ ສາທຸ ລູກຫຼານດີຕາ ໂອ້ ລູກສາວນ້ອຍນີ້ກໍເປັນສາວເຈີດໃນເຂົ້າບວດພຸດທະສາສະໜາ ມີດອກມະຈັນຂັນໄມ້ແກ້ວ ມາມັດຕໍ່ລຽງແຂນໃຫ້ລູກໃຫ້ຫຼານ ຮັກກາຮັກແຂງຢູ່ດີມີສຸກ ສຸກເຢັນ ເປັນເຈັບບໍ່ໄດ້ ເປັນໄຂ້ບໍ່ມີເທີ້ນ. ສາທຸ. ອິຕະວັນວັນຕະລາໂຍ ສຸຂີ ທີຄາຍຸໂກ ທະວາ ເອວະ ປະລາສິ ເມສະ ນິດຈັງ ພຸດທັງ ປັດຈາ ນິໂຣຈາຕາໂລ ທຳມັງ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຜູ້ເປີດມາ ເອົາ ຢູ່ດີມີແຮງ ຮັກກາຮັກແຂງ ພະລັງພຸດ ພະທຳ ພະສັງຄະເຈົ້າ ທາງຜູ້ນຳຄຳຊ່ວຍລູກຫຼານນີ້ ວ່າໃຫ້ມີຄວາມສຸກ ຕາມມາທຸກໄປ ມອບອອກໄປນຳລູກນີ້ເດີ ຮຽນນັກເກັ່ງສິ່ງໃດເບິ່ງ ອອກນີ້ອອກໃຫ້ຖືມັກພະອິນ ແຫ່ງໃຈຄືສ້າງສົມປະການພິເສດ ບໍ່ໃຫ້ເຈັບບໍ່ເປັນບັດນີ້ ແລ້ວກະ ທັງພໍ່ທັງແມ່ ອ້າຍນ້ອງ ໄດ້ສົມມັກພະອິນເດີ ສາທຸ ສາທຸ. ພຸດທະ ທຳ ແຫ່ກະແຫ່ ຈົວໄປຕີກ້ອງເດີ. ນີ້ກໍຈະໄດ້ເລີ່ມແຫ່ເນາະ. ຄົນພາຍໃນວັດເຮົາກໍມີຄວາມສາມັກຄີກັນເນາະ ເດ້ກຽມແຫ່ເດີບັດນີ້ ກຽມແຫ່ນາກ ແຫ່ບວດ. ໂອ້ ຫຼືມັກບໍ່ເຈຍຕິ ເຈຍແກ່ເຄື່ອງເຮົາກໍ ແກ່ເຄື່ອງກ່ອນຕິ. ເນື່ອງຈາກຝົນຕົກເນາະ ແລ້ວກໍເລີຍວ່າບໍ່ໄດ້ເກຍ ບໍ່ໄດ້ແຫ່ຫຼາຍເນາະ ເພາະວ່າທາງວັດເຮົາມັນມື່ນເດ້ ເພາະວ່າມັນເປັນຂີ້ໄຄຂີ້ຫຍັງມັນມື່ນເນາະ. ຍັງບໍ່ໃສ່ຝົນຫາແກ້ວເດ້ ຕຳແລ້ວກໍຕັ້ງໄວ້ ໄປເຢັນໆນະ ໄປ ເອົາເພື່ອມັນ ໃຫ້ມັນດີກ່ອນ ມັນລຸກດີບໍ່ໝໍດອກ. ແຫ່ນ້ອຍ ແຫ່ມາຈຳນວນໜຶ່ງເນາະ ເພາະວ່າທາງຢູ່ໃນເພິ່ນກໍຍັງມີເນາະ ເພາະວ່າທາງເຮົາມັນມື່ນ ມັນຍາກ ແລ້ວກໍເລີຍບໍ່ໄດ້ ນີ້ ເຂດນີ້ມັນເປັນອັນນັ້ນເດ້ ຂີ້ໄຄເນາະ ຂີ້ໄຄຂີ້ອັນ ມັນມື່ນ. ບໍ່ໄດ້ຫ້າມຫໍ່ຊ້ຳເນາະ. ຕຳບໍ່ດີ ບໍ່ດີ ດີ ເພິ່ນເອົາຫຍັງມາສົມເວງ ເພິ່ນດູມາສົມເວງ. ເພາະວ່າເນື່ອງຈາກສະພາບອາກາດຝົນຟ້າບໍ່ອຳນວຍເນາະ ກໍເລີຍວ່າບໍ່ໄດ້ປ່ຽນເຄື່ອງ ແລ້ວກໍບໍ່ໄດ້ຫ້າມແຫ່ຫັ້ນນະເນາະ. ກະເຮັດຕາມພາສາບ້ານໆ ເຂດຊົນນະບົດເຮົາເນາະ. ໄອ້ຈົວເມື່ອຍແລ້ວ ຈົວເມື່ອຍຕີກອງເນາະ. ລືມໄມລະ ນີ້ກໍເປັນຈັ່ງຫໍ່ກອງເນາະ ລອບດຽວເນາະ. ພັກຜ່ອນເນາະ ໄອ້ຈົວຕີກອງກັບຜູ້ດຽວໜຶ່ງເດ້ເນາະ. ຢູ່ວັດບ້ານກາງເມືອງປາກລາຍ ແຂວງໄຊຍະບູລີນີ້ ກໍເປັນວັດກຳລັງສ້າງເນາະ ກຳລັງສ້າງນີ້ ແບບເປັນວັດທີ່ເກົ່າແກ່ມາແຕ່ສະໄໝກີ້ພຸ້ນລະ ແຕ່ວ່າກຳລັງປັບປຸງເນາະ ປັບປຸງກໍ່ສ້າງໃໝ່ເນາະ. ຈົວກະມີແຕ່ສອງສາມຄົນເນາະ ມີຄູບາໃຫຍ່ຜູ້ໜຶ່ງ ມີສອງຄົນເນາະ ຈົວນ້ອຍນະ ແລ້ວກະຄູບາໃຫຍ່ຜູ້ໜຶ່ງນີ້ຕີກອງ ຫວ່າງກີ້ນີ້ກໍມີແຕ່ຜູ້ນີ້ແຫຼະ ຈົວນ້ອຍຜູ້ນີ້ແຫຼະຕີຜູ້ດຽວ. ໄປ ຫຼັງຈາກເພິ່ນແຫ່ແລ້ວ ເພິ່ນກໍຈະໄປປ່ຽນເປັນນຸ່ງເຄື່ອງຂາວ ນຸ່ງເຄື່ອງເຫຼືອງເນາະ ນຸ່ງເຄື່ອງເຫຼືອງ ແລ້ວກໍຫຼັງຈາກນັ້ນກໍຈະກິນເຂົ້າກິນນ້ຳເນາະ ເຖົ້າແກ່ແນວໂຮມບ້ານເຮົາ ກິນເຂົ້າກິນນ້ຳຮ່ວມກັນເນາະ. ຕອນນີ້ກໍໄດ້ກຽມປ່ຽນຜ້າເຫຼືອງແລ້ວ. ຂ້ອຍກໍບໍ່ເຄີຍມາຈັກເທື່ອນະ ບໍ່ເຄີຍເຫັນເພິ່ນບວດຈັກເທື່ອ ຫາກໍຈະມີຄັ້ງແລກນີ້ແຫຼະ. ລືມເນາະ ລືມພິທີ. ແລ້ວກະເຂົ້າແກ່ ມີຫ້ອງຊາຍເຮົາ ດຽວໄວ້ຫາຕັດສິນ ໄວ້ພະຕັດສິນ ເນາະ ເຂົ້າບວດ. ສາທຸ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ສາທຸ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ເວົ້າໄປເວົ້າມາລະລືມເນາະ. ພຸດທັງ ພະຄະວັນຕັງ ອະພິວາເທມິ ສວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ ອິມິນາ ສະກາເລນະ ຕັງ ສັງຄັງ ອະພິປູຊະຍາມະ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາທຸ ສາທຸ ສາທຸ. ໂຍມາ ນະທາ ພັນຕາ ຕະໂຈ ຕະໂຈ ພັນຕາ ນະທາ ໂລມາ ເກສາ ເກສາ ໂລມາ ນະຂາ ທັນຕາ ຕະໂຈ ຕະໂຈ ທັນຕາ ນະຂາ ໂລມາ ເກສາ ເກສາ ໂລມາ ນະ ເປັນບໍ່? ຫາບຽງເປັນບໍ່? ຈະໄດ້ບຽງເລີຍ. ເອົາໄປຮຽນໄວ້. ຕັ້ງຢູ່ວ່າ ນຸ່ງໄປເລີຍ ນຸ່ງເຄື່ອງ ນຸ່ງແລ້ວປີນລົງ ແລ້ວ ແລ້ວ ຊ່ຳນັ້ນ ມັນລະປີນລົງ ຢ່າກົ້ມ ຢ່າກົ້ມ ມັນລະຈັບໄວ້ ມັນຫາໄດ້ຫັ້ນລະ ຍັງຄ່ອຍກົ້ມລົງ. ເອົາ ບັດນີ້ປີນຫົວລົງ. ສອງຄົນ. ໂທ ປະຕິກັນທັນຕຸ ອະຊະຍັນຕັງ ກາລັນຕະເລ ສັງວະລິຕຸ ພູເທ. ນະວະເຈຕະສະວາ ສັງເຂ ກຸກະມັງ ມະຍາຍັງ ສັງໂຄ ປະຕິກັນຫັນຕຸ ວະຈະນະກັງ ຕະລັນຕະເລ ສະວາລິຕຸວະ ສັງເຂ. ອັນໃດ? ຍົກໄປໃສອີກ? ໄປທຳງານນະ. ກິນເຂົ້າສາມັກຄີກັນເນາະ ກິນລາບ ລາບເອົາໂຊກເອົາໄຊ. ເອົາມານີ້ນະ. ກໍໄດ້ວ່າພໍແລ້ວເດ້ ເຮົາໄປຕື່ມໃຫ້ເພິ່ນເອົາ. ໂຊກລາບເດີ ນ້ອງອໍລ້າງຖ້ວຍເດີ. ນ້ອງອໍລ້າງຖ້ວຍ ລ້າງບ່ວງ. ເພິ່ນກໍລ້າງຕະຫຼອດ. ລ້າງບໍ່ເຫັນເປັນຫ້ອງນະ. ນີ້ເອົາ ເອົານີ້ໄປນຳ. ພາເຂົາອັນຕົວນີ້ນະ ຢູ່ເຮືອນ ບັກຫຼາຍ ຕອນກີ້ຂ້ອຍລ້ຽງດວງ ຊິເອົາໄປປົກຊະ ແຕ່ວ່າມັນສ່ຳໄປເຈາະຮູໃຫ້ດວງຫາຍໃຈ.